ເພງຂອງອານາຈັກລ້ານຊ້າງ, ຊຶ່ງປັດຈຸບັນນີ້ພີ່ນ້ອງຊາວໄຕເຜົ່າຕ່າງໆ ໄດ້ຮ້ອງຢູ່ປະເທດລາວ, ຈີນ, ພະມ້າ, ອິນເດຍ ແລະ ທົ່ວໂລກ ກ່ອນເປີດງານສຳຄັນຕ່າງ ແລະ ໄຕຜາແກ່ ແລະ ໄຕອື່ນໆ ຢູ່ແຄວ້ນອາດສຳ ແລະ ອະລຸນຍາຈັນປະເທດ, ປະເທດອິນເດຍ. ພໍ່ແມ່ພີ່ນ້ອງໄດ້ຍິນຢູ່ນີ້ ເພງທີ່ເຂົາເຈົ້າຮ້ອງໄປນັ້ນ ມີທຳນອງດຽວກັນກັບເພງທີ່ຊາວລາວຂອງເຮົາຮ້ອງຢູ່ໃນປະເທດລາວໃນປັດຈຸບັນ ແລະ ປະເທດພະມ້າ ຊາວໄຕກໍຮ້ອງແບບດຽວກັນ. ເພງທີ່ທ່ານໄດ້ຟັງ ແລະ ຊົມຢູ່ນີ້ ແມ່ນຢູ່ເມືອງນ້ຳຄຳ ແຄວ້ນແຊງ ປະເທດພະມ້າ. ມີການນຸ່ງເຄື່ອງຂອງຊົນເຜົ່າໄຕຕ່າງໆ ມາຮ່ວມກັນຮ້ອງເພງໃນງານສະຫຼອງປີໃໝ່. ເພງນັ້ນຄືເພງຊົນຊາດເສືອ ກໍຄືເພງຂອງອານາຈັກລ້ານຊ້າງນັ້ນເອງ. ນີ້ຄືສິ່ງໃໝ່ໆທີ່ຄົ້ນພໍ້.